ເອົາ ໃຫ້ລາວເກັບອັນທີ່ນອນອີ່ຫຍັງກ່ອນກວ່າ ເກັບ ຜ້າຫົ່ມເນາະ ແລ້ວ ໃຫ້ລາວເກັບເຕັນກ່ອນ. ນີ້ເດ້ ນີ້ເດ້ ຜ້າປູນອນລາວນະ ມື້ນີ້ວາງຊ້ຳອັນນັ້ນ. ໂອ້ ມັນກໍໜາວແລ້ວ ແລ້ວຜ້າຫົ່ມໄດ້ໃສ ເຈົ້າເອົາໄດ້ໃສຊະ? ມື້ນີ້ ທີ່ນອນ ນອນພື້ນລະສານ ພື້ນນ້ອຍນັ້ນເນາະ. ໂອ້ ເອົາຜ້າຫົ່ມປູເນາະ. ໂດຍ. ອໍ ໂດຍໆ ເພາະວ່າສາດນີ້ພື້ນດຽວນີ້ປູວາງເສື້ອຜ້າ. ອໍ ທາງນັ້ນລະປູວາງເສື້ອຜ້າ ສາດກະໄດ້ພື້ນດຽວ ພີ່ນ້ອງເອີຍເນາະ. ເພິ່ນພາກັນເອົາຜ້າຫົ່ມປູນອນ ແລ້ວກໍຜ້າອັນດຽວ ພາກັນຕຸ້ມນຳກັນໄດ້ນີ້ເນາະ. ຕຸ້ມນຳກັນ. ໂອ້ຍເນາະ. ຮັກກັນ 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 ພີ່ນ້ອງ ຕຸ້ມນຳກັນ ແພງກັນ. ມາ ມາ ອອກມານັ່ງຢູ່ໂຕະກິນກາແຟ. ໂອ້ ໂຕະມາແຕ່ໃສຊະ ອັນນີ້ເພິ່ນເອົາມາໃຫ້ບໍ່ອັນນີ້? ບໍ່ແລ້ວໂຕະ ອັນນີ້ບໍ່ຈັກ ເພື່ອນຫ້ອງເນາະ. ໂອ້ ໂຕະຫວຽດ ໂຕະຫວຽດ ໂຕະເພື່ອນຮ່ວມຫ້ອງ. ໂຕະນີ້ນະ ເພິ່ນໃຫ້ຍົກມານັ່ງໄດ້ ແຕ່ວ່າມັນໜັກ ບອກນຳອັນນີ້ ນີ້ໃຊ້ໝາເຈົ້າເຂົ້າຫ້ອງນຳບໍ່ ຫຼືບໍ່ໄດ້ນີ້? ໃຫ້ນອນຢູ່ຫຼັງບ້ານ. ຫາໄປທາງພຸ້ນ. ອັນນີ້ຂອງເຈົ້າບໍ່ອັນນີ້? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂຕ ພີ່ນ້ອງ ມາຕອນເຊົ້າຕອນສາຍເຕີບມື້ນີ້ກໍໄດ້ ຫ້ອງເຊົ່າເອື້ອຍມົດ. ນີ້ແຫຼະ. ອ້າວ ພໍ່ແພດມາຮອດແລ້ວເນາະນີ້. ສະບາຍດີລຸງຈ້ອຍ. ຮອດປະມານ 4 ນາທີນີ້ແລ້ວ ຂ້ອຍກໍໄດ້.ເອົາ ໃຫ້ລາວເກັບອັນທີ່ນອນອີ່ຫຍັງກ່ອນກວ່າ ເກັບ ຜ້າຫົ່ມເນາະ ແລ້ວ ໃຫ້ລາວເກັບເຕັນກ່ອນ. ນີ້ເດ້ ນີ້ເດ້ ຜ້າປູນອນລາວນະ ມື້ນີ້ວາງຊ້ຳອັນນັ້ນ. ໂອ້ ມັນກໍໜາວແລ້ວ ແລ້ວຜ້າຫົ່ມໄດ້ໃສ ເຈົ້າເອົາໄດ້ໃສຊະ? ມື້ນີ້ ທີ່ນອນ ນອນພື້ນລະສານ ພື້ນນ້ອຍນັ້ນເນາະ. ໂອ້ ເອົາຜ້າຫົ່ມປູເນາະ. ໂດຍ. ອໍ ໂດຍໆ ເພາະວ່າສາດນີ້ພື້ນດຽວນີ້ປູວາງເສື້ອຜ້າ. ອໍ ທາງນັ້ນລະປູວາງເສື້ອຜ້າ ສາດກະໄດ້ພື້ນດຽວ ພີ່ນ້ອງເອີຍເນາະ. ເພິ່ນພາກັນເອົາຜ້າຫົ່ມປູນອນ ແລ້ວກໍຜ້າອັນດຽວ ພາກັນຕຸ້ມນຳກັນໄດ້ນີ້ເນາະ. ຕຸ້ມນຳກັນ. ໂອ້ຍເນາະ. ຮັກກັນ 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 ພີ່ນ້ອງ ຕຸ້ມນຳກັນ ແພງກັນ. ມາ ມາ ອອກມານັ່ງຢູ່ໂຕະກິນກາແຟ. ໂອ້ ໂຕະມາແຕ່ໃສຊະ ອັນນີ້ເພິ່ນເອົາມາໃຫ້ບໍ່ອັນນີ້? ບໍ່ແລ້ວໂຕະ ອັນນີ້ບໍ່ຈັກ ເພື່ອນຫ້ອງເນາະ. ໂອ້ ໂຕະຫວຽດ ໂຕະຫວຽດ ໂຕະເພື່ອນຮ່ວມຫ້ອງ. ໂຕະນີ້ນະ ເພິ່ນໃຫ້ຍົກມານັ່ງໄດ້ ແຕ່ວ່າມັນໜັກ ບອກນຳອັນນີ້ ນີ້ໃຊ້ໝາເຈົ້າເຂົ້າຫ້ອງນຳບໍ່ ຫຼືບໍ່ໄດ້ນີ້? ໃຫ້ນອນຢູ່ຫຼັງບ້ານ. ຫາໄປທາງພຸ້ນ. ອັນນີ້ຂອງເຈົ້າບໍ່ອັນນີ້? ໂດຍ. ໂອ້ ຊື້ໃໝ່. ໂດຍ. ໂອ້ ດຽວມັນ ບໍ່ໄດ້ຕາກເສື້ອຜ້າ ມັນຈຳເປັນກໍໄດ້ຊື້. ໂດຍ ໂດຍ ໂດຍ. ໂອ້ ໂອເຄ ພີ່ນ້ອງເອີຍ ບ່ອນນັ່ງບ່ອນເຊົາ. ເປັນສ່ວນຕົວດີເນາະ ມານີ້ກໍໄດ້. ສ່ວນຕົວເດ້. ຫາມເອົາມາຂອງເຮົາໂຕນີ້ ໂຕນັ້ນຂອງຫວຽດເນາະ. ວານນີ້ຄືບໍ່ໄດ້ເຫັນ. ເພິ່ນເອົາມາ ເພິ່ນເພິ່ງເອົາມາ ເພິ່ນເອົາມານັ່ງເພິ່ນ. ໝູ່ເພິ່ນກໍມາບໍ່ ຫວຽດ? ເພິ່ນມາກິນເຂົ້າຢູ່ນີ້. ເພິ່ນ ເອົາ ພໍ່ແພດສຳພາດແລ້ວ ເພິ່ນມື້ແລກຂອງຢູ່ໃນເມືອງນີ້ ເພິ່ນຊິເຮັດຫຍັງນີ້ ອັນດັບແລກ? ເພິ່ນວ່າຊິຫາວຽກເຮັດ ເພິ່ນວ່າ ທາງອ້າຍຈ້ອຍວ່າ ທາງຄອບຄົວລະຊິຫາງານບໍ່? ຊ້ຳຫາງານເພື່ອເອົາເງິນມາເຮັດທຶນບໍ່? ເນາະ ຄ່ອຍເລີ່ມ ຄ່ອຍເລີ່ມລົງທຶນໃໝ່ເພິ່ນວ່າ. ໂອ້ ອັນນີ້ນີ້ຕ້ອງເອົານັ້ນເນາະ ເອົາສະເຫຼັ້ງມາປາມັນນີ້ ມັນແດດ. ສະເຫຼັ້ງ ຍາມຝົນກໍມີບ່ອນຈອດ. ເອົາຜ້າຫົ່ມມາຫັ້ນກໍໄດ້. ມີບ່ອນຈອດ. ແຕ່ຫາກໍມາແຕ່ຕະຫຼາດນີ້. ໂອ້ ໄປເລາະຕະຫຼາດ. ປັດໂຕເບິ່ງສະເຫຼັ້ງກ່ອນ ຂ້ອຍຍັງບໍ່ໄດ້ເຫັນ ຄືໃໝ່ແທ້ອັນນີ້. ໃໝ່ໄດ໋ ງາມ. ທາສີພ້ອມ ສີດເອງບໍ່ ຫຼືເຂົາສີດໃຫ້ອັນນີ້? ເຈົ້າສີດເນາະ. ອັນນີ້ບໍ່ 2 ລ້ານນະ ຄືງາມແທ້. ຄັກເດ້ ເນາະ. ງາມໆໆ. ເໝາະກັບການຂາຍເລີຍອັນນີ້. ເປັນຫຍັງ ເປັນຫຍັງ? ມັນເປັນຫຍັງ ມັນກະເດິ້ງກະເດ້ງບໍ່? ບໍ່. ບໍ່ ເພິ່ນວ່າຈັ່ງໃດ ໃຫ້ເຮົານັ່ງ. ໂອ້ ບໍ່ເປັນຫຍັງ ພໍ່ແພດຄົນບໍ່ໄດ້ມີກົ້ນເນາະ. ເວົ້າຫຍອກ. ເອີ້ນເຂົ້າກັບຫຍັງມື້ນີ້ນະ? ຍັງ ຍັງ ຍັງ. ໂອ້ ດັງໄຟໜຶ້ງເຂົ້າກັບຫຼັງບ້ານເລີຍຫວາ? ແມ່ນ ຫຼືບໍ່ໄດ້ໜຶ້ງມື້ນີ້? ໜຶ້ງ. ໂອ້ ຕົ້ມອັນຫາງງົວຢູ່. ຕົ້ມຫາງງົວ. ໂດຍ. ໄດ້ມາແຕ່ໃສນະ? ຊື້ເອົາຫວາ? ໄປເລາະຕະຫຼາດເນາະ. ບຳລຸງແດ່ ເພາະວ່າບໍ່ໄດ້ກິນເຂົ້າຫຼາຍມື້ແລ້ວ ດຽວຊິກາຍເປັນຄົນແດງ. ຊ່າງເປັນເນາະ. ໂອ້ ບ່າວວຽງໄຊກຳລັງມາ ເພິ່ນວ່າ ເມຍໄດ້ຂັບເປັນບໍ່? ບໍ່ເປັນ. ບໍ່ເປັນຊ້ຳ. ອ້າວ ຊິຂາຍແບບໃດບາດນີ້? ໃຫ້ພໍ່ຈ້ອຍຂັບ. ພໍ່ຈ້ອຍຂັບ ອັນນີ້ກໍຫ້ອງລູກຄ້າ. ເອີຍ ຊ້ອນກັນໄດ້ ບໍ່ຮຽນລອງເບິ່ງໃຫ້ເນາະ. ຕ້ອງຮຽນເບິ່ງໄດ້ ເທື່ອພໍ່ຈ້ອຍໄປເຮັດງານ ເຈົ້າກໍເລາະຂາຍຜູ້ດຽວ ແບ່ງງານກັນເຮັດເນາະ ພໍ່ລູກແພດ. ແມ່ນໆໆ. ເປັນແລ້ວ ໃຫ້ພໍ່ຈ້ອຍເປັນຄົນຂັບລົດຕະຫຼອດນະ. ໄດ້ຢູ່ ເພາະວ່າເອື້ອຍລາວຂັບລົດຈັກເປັນຢູ່ບໍ່? ຂັບບໍ່ເປັນ. ໂອ້ ມາວິງໃສ່ກ່ອນ. ໂດຍ ໂດຍ ໂດຍ. ບ່າວບອດ ອອກໄປທາງນີ້ເດີ. ເອົາເວົ້າລີ້ນີ້ ທາງນີ້ ມາເຂົ້າຫ້ອງນ້ຳ ໄປໄວ້. ໝານ້ອຍເພິ່ນກໍໄດ້ ພີ່ນ້ອງເອີຍ ເນາະ. ໄປເຂົ້າຫ້ອງ ໄວໆ ລູກໄວ ມານີ້ ມານີ້. ຕ້ອງ ເວລາໄປເຮັດວຽກເຮັດງານກໍຂັງໄວ້ໃນຫ້ອງເລີຍ. ແມ່ນ ຕົວນັ້ນນະ. ອໍ ຂັງໄວ້ໃນຫ້ອງເດ້ ພີ່ນ້ອງເອີຍ. ເໝາະ ມານີ້ລູກ. ມັນກໍຮູ້ແຫຼະເນາະ ໝານ້ອຍ. ຢ່າມັນ ມັນຫຼິ້ນຢູ່ໃນນີ້ ນີ້ພີ່ນ້ອງເອີຍ. ເປັນແບບນີ້ ໂອ້ ໂຕນີ້ກໍຖືວ່າຄັກເດ້ ນັ່ງກິນກາແຟຍາມເຊົ້າ. ແຕ່ມັນບໍ່ຄ່ອຍ ບໍ່ຄ່ອຍແໜ້ນປານໃດເນາະ. ແມ່ນໆ. ມີແຕ່ວ່າເຮົາຕອກສ້ອມແຊມເອົາ ນີ້ຕະປູ ໂອ້ຍ ຕະປູມັນຖອນ. ຫາໄມ້ມາໃຫ້ມັນກໍໄດ້. ແມ່ນ ຕະປູມັນຖອນແລ້ວນີ້. ໄມ້ມາຍັດໃຫ້ມັນແໜ້ນ. ແມ່ນ ເຮົາຕອກຕົວນີ້ລົງ ສ້ອມແຊມ ຄືວ່າແຫຼະ ເຮົາມາຢູ່ພີ້ແຫຼະເນາະ ຄ່ອຍເຮັດໄປ. ນອນບໍ່ໜາວບໍ່ກາງຄືນ? ໜາວຢູ່. ໜາວເນາະ. ໜາວຕອນເຊົ້າ. ຊ່ວງນ້ຳໝອກຕົກເນາະ. ໜາວແດ່ພີ່ນ້ອງເອີຍ ໝອກຕົກຕອນເຊົ້າ ວ່າແລ້ວເນາະ. ຄິດວ່າມາໃຊ້ຊີວິດຢູ່ໃນເມືອງກະຈັກຊິຈະໄດ້ແຫຼະເນາະເອື້ອຍເນາະ. ຄືຊິ ໄປເລື້ອຍໆເນາະ. ແມ່ນ ໄປເລື້ອຍໆ ເພາະວ່າແຕ່ກ່ອນກະເຄີຍຢູ່ຢູ່ເນາະເອື້ອຍ. ແຕ່ກ່ອນນີ້ເຮັດວຽກເຮັດງານຫຍັງຢູ່ແຖວນີ້? ເອື້ອຍຂາຍເສື້ອຜ້າ ເປັນລູກນ້ອງເຂົາ. ໂອ້ ເປັນລູກຈ້າງເຂົາ. ຂາຍເສື້ອຜ້າ. ໂດຍ. ຖ້າມີທຶນນີ້ຂາຍເສື້ອຜ້າອີກນີ້ກໍໄດ້ເດ້ເນາະ. ໄປເລາະຂາຍຕາມງານຕາມຫຍັງນີ້ນະ ມີຊາເລັງເນາະ. ຈ້ະ ຢູ່ໃນຊີໂນນີ້ກໍເອື້ອຍກໍເຄີຍເຮັດຮ້ານອາຫານ ແບບວ່າຮ້ານອາຫານຕາມສັ່ງ. ໂອ້ ແຕ່ເປັນລູກນ້ອງເຂົາຄືກັນ ຢູ່ຮ້ານປານນີ້ນີ້ນະ ອາຫານ. ໂອ້ ອາຫານ ຮ້ານຢູ່ຮ້ານອາຫານປານນີ້. ໂດຍ. ແຕ່ວ່າເຮົາກໍເຮັດອີ່ຫຍັງເປັນແມ່ນເນາະ ກັບຄົງກັບເຂົ້າເປັນຫຼາຍຢ່າງ. ເປັນແມ່ຄົວເນາະ ຢູ່ຮ້ານອາຫານນັ້ນ ແບບວ່າຊ່ອຍແມ່ຄົວນະ ຫັ້ນຫັ້ນນີ້ ລ້າງຜັກລ້າງຫຍ້າ ໜຶ້ງເຂົ້າ ຫຸງເຂົ້າ. ຖືວ່າເລື່ອງອາຫານກັບຄົງກັບເຂົ້າ ເຮົາກໍພໍເຮັດໄດ້ເນາະ. ໂດຍ. ເຮົາໄດ້ສູດໄດ້ຫຍັງມາຫັ້ນນະພີ່ນ້ອງ. ສົມມຸດວ່າເຮົາຢາກເປີດຮ້ານກັບຄົງກັບເຂົ້າເອງນ້ອຍໆ ແລ້ວເຮົາໄປຫາເລາະຂາຍຂີ່ຊາເລັງໄປນີ້ກໍໄດ້ເດ້ເນາະ. ແບບນັ້ນກໍໄດ້ພີ່ນ້ອງເອີຍ. ແຕ່ມັນຍັງບໍ່ມີທຶນເນາະ ແຕ່ ແມ່ນ ຄິດໄວ້ ເພາະວ່າກະໜຶ່ງມາກະດີໃຈແລ້ວ ໄດ້ບ່ອນຢູ່ ແລ້ວກະໄດ້ລົດໄວ້ແລ້ວ ເຮົາກະຄ່ອຍໆເປັນຄ່ອຍໄປເນາະ ສອງຄົນຜົວເມຍນະ. ໂດຍ. ກະຍັງໄຄຢູ່ ຖ້າຢູ່ດີມີແຮງເຮົາກໍໄປເລື້ອຍໆເນາະ. ໂດຍ ບໍ່ໄດ້ມີລູກນ້ອຍອີ່ຫຍັງ ແບບວ່າເຮົາແບບພາລະອີ່ຫຍັງຫຼາຍຫັ້ນນະ ພີ່ນ້ອງເອີຍເນາະ. ກະຊ່ວງຕອນນີ້ຖ້າມີງານໃສກະແລ່ນໄປເຮັດກ່ອນ ຈັ່ງຊີ້ ມັນຈັ່ງຊິໄດ້ເງິນມາລົງທຶນເຮັດນັ້ນເຮັດນີ້ເນາະ. ແມ່ນ. ແບບວ່າເຮົາບໍ່ມີທຶນກິນ ແລ້ວກໍບໍ່ມີທຶນລົງ ເຮົາກໍຊິຍາກລຳບາກໜ້ອຍໜຶ່ງ. ໂດຍ. ກະສູ້ໄປເນາະ. ໂດຍ ເລື້ອຍໆ ກໍຍັງໃຫ້ຄຳຕອບຄຳຖາມບໍ່ໄດ້ວ່າຊິເຮັດຫຍັງຈັ່ງຊີ້ ມັນຢູ່ຂຶ້ນກັບເງິນເນາະ. ຄັນເຮົາມີທຶນກິນແລ້ວ ມີເງິນລົງແລ້ວ ແລ້ວເຮົາຄິດອັນນັ້ນມັນໄວເນາະ ວ່າເຮົາຊິເຮັດຫຍັງ. ແຕ່ອັນນີ້ກໍຄິດຍາກ ຖ້າວ່າຖາມເນາະ. ແມ່ນ. ຖາມມັນກໍຕອບຍາກ ເອື້ອຍກໍຕອບຍາກ ເພາະວ່າເຮົາຍັງບໍ່ມີທຶນຊິກິນ ກໍຍັງບໍ່ມີທຶນຊິລົງ ກໍຍັງບໍ່ມີຈັ່ງຊີ້ ແບບວ່າມັນຍັງສອງທາງຢູ່ຫັ້ນນະ ຕອບບໍ່ໄດ້ ຕອບຍາກຢູ່. ບໍ່ຈັກຊິເລີ່ມອັນໃດກ່ອນເນາະ. ໂດຍ. ພີ່ນ້ອງເອີຍ ຊີວິດ ຄິດວ່າມີທາງໃດກໍແລ່ນເບິ່ງວຽກກ່ອນ ພໍໄດ້ມາກິນເນາະ ມາກິນມາຢູ່. ການທີ່ເຮົາບໍ່ມີຕົ້ນທຶນຈັກດີ້ນີ້ ມັນ ແມ່ນ. ມັນຍາກ ແລະ ໜັກໜ່ວງພໍສົມຄວນເດ້ ຈັກຊິຈັບຫຍັງ ຈັກຊິຫຍິບຫຍັງ ເປັນຊິ້ນເປັນອັນ ມັນບໍ່ງ່າຍ ບໍ່ງ່າຍຕົງນີ້ເລີຍ. ກຳລັງຫຼຸດມາ ຝຸ່ນ ຄວັນກຸ້ມໆເນາະ. ຝຸ່ນຫຼາຍ ເລິກພໍລຳອີ່ຫຼີນີ້. ເອົາ ພີ່ນ້ອງເອີຍ ພໍ່ແພດກໍຊິຈົບຄລິບກ່ອນ ຈັ່ງໃດກໍໄດ້ເນາະ. ຢູ່ດີມີແຮງ ພີ່ນ້ອງເອີຍ ຕິດຕາມໄປຕໍ່ໄປ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ. ທີມງານກຳລັງຫຼັ່ງໄຫຼມາ. ບໍ່ຜ່ານນ້ຳ ມາແຕ່ຫຼັບທັນຕື່ນນອນ ກຳລັງວ່າຈະຜ່ານເອົາເລກ ບັດຊຸມນີ້ມາປຸກກ່ອນ. ເອີຍ ເວົ້າໄປມາແຕ່ທັນຕື່ນນອນ ວ່າພ້ອມກັນນີ້ ມາຕາມຫຼັງກັນມາ ມາແຕ່ວ່າ ຜ່ານເລກ ພໍມານອນຫ້ອງໃໝ່ນີ້. ລະວັງໄດ້ແບບວ່າ ຍັງບໍ່ໄດ້ຫາໄມ້ມາຮອງ ແບບວ່ານີ້ມັນບໍ່ທ່ຽງ. ຕັ້ງກາແຟຂວ້ຳນີ້ເນາະ. ຕະປູມັນຖອນ. ເອົາກ້ອນຫີນມາຮອງ. ລົງກັນເອງ ເນາະ. ຜ່ານເລກບໍ່ຄືນນີ້? ໄດ້. ເອົາ ຈະວ່າຜ່ານເລກບໍ່ແມ່ນຕິບັດ ບໍ່ໄດ້ຜ່ານ ບໍ່ໄດ້ຜ່ານນອນບ້ານໃໝ່. ບໍ່ໄດ້ຜ່ານຫຍັງເລີຍ. ຜ່ານຫຍັງນະ ຖືກແລ້ວນີ້. ເອົາ ເປັນໄດສາວຫວຽດ ບໍ່ໄດ້ມາບຸກບໍ່ເພິ່ນ ເພື່ອນຮ່ວມຫ້ອງນີ້? ດັງບຶ້ມໆບໍ່? ເຈົ້າເປີດຕູ້ບໍ່? ຫາຫ້ອງເບິດທຸກຂ້າງ ລາຍເລີຍເນາະ. ນັ້ນແຫຼະ ຂ້ອຍບອກແລ້ວ. ອ້າວ ໄປ ທາງຮ້ານອ້າຍຫວຽດມາບອກໝໍແດ່ ຊື້ຕຶກສີຂາວທາງຊອຍເຂົ້ານະ. FC ເບິດດ້ານ ທາງຮ້ານອ້າຍຫວຽດມາ ເຊິ່ງຕຶກສີຂາວນີ້ ດຽວຂ້ອຍເອົາໄປລັກເຂົາອັນນັ້ນນະ. ເວົ້າວ່າຂີ່ລົດລົງມານີ້ ໃກ້ເຫັນບ່ອນຖ່າຍຮູບ K20 ນີ້ດອກ ທີ່ຕາມດັງລົດໃກ້ກວ່າ. ຮະ ນີ້ບໍ່ ຫ້ອງເພິ່ນ ຫ້ອງເພິ່ນເດ້ນີ້ ໜຶ້ງເຂົ້າຢູ່ນີ້ ດັງໄຟຢູ່ນີ້ ເໝາະກັບການອັນຄ້າຂາຍອີ່ຫຼີເນາະ ບ່າວວຽງ. ຫ້ອງເຊົ່າແບບເປັນສ່ວນຕົວຫັ້ນນະ ບໍ່ມີໃຜມາສົນ. ຫ້ອງເຊົ່າ ສະບາຍດີບ່າວວຽງ. ອັນນີ້ກໍຊິຍົກໄປກ່ອນ ຍົກໄປກ່ອນ ເຂົາບອກອອກລົດເພິ່ນກ່ອນ. ອອກໄປໂລດແພະ ອອກໄປໂລດ ມັນຈັ່ງອັນນັ້ນ. ແມ່ນຫຍັງ ໂຕະຫຍັງ ມັນຢາກຮ້າງນະບໍ່? ໂຕະອັນນັ້ນຕັ້ງຈອດກາແຟມັນຂວ້ຳນະ. ເປົ່ານັ່ງກັນ. ປ້າ ແຕ່ຊ່ຳກຸງເທບ. ກຸງເທບແລ້ວໄດ້ນະ. ຊ່ຳຢູ່ໄທ. ສະບາຍດີເດີປ້າຈ້ອຍ. ໂດຍ ສະບາຍດີ. ສະບາຍດີ. ເວົ້າຊ່ຳກຸງເທບ ມີໃຜເຄີຍເຫັນກຸງເທບ? ເຄີຍເຫັນແຕ່ໃນໂທລະທັດນັ້ນແຫຼ້ວຂ້ອຍ ຄັນວ່າແນວນັ້ນ. ເປັນຈັ່ງໃດ ນອນຫຼັບຝັນດີ ຫຼືວ່າບໍ່ໄດ້ຝັນ? ບໍ່ໄດ້ຝັນຫຍັງເລີຍ. ບໍ່ໄດ້ຝັນຫຍັງ. ທັງອ້າຍຈ້ອຍເດ້ສະ ຝັນຢູ່ບໍ່? ບໍ່ໄດ້ຝັນ. ແລ້ວມື້ນີ້ເລກລາວພີ່ນ້ອງເອີຍ ຍ້າຍບ່ອນນອນໃໝ່ກະຍັງບໍ່ໄດ້ຝັນຫຍັງ. ນອນຫຼັບຫຼາຍແທ້ກໍເລີຍບໍ່ໄດ້ຝັນ ເພາະວ່ານອນຫຼັບດີແລ້ວກໍເລີຍລືມຝັນ. ນອນຫຼັບຕື່ນດຽວ ເຂົ້າເມືອມາແຈ້ງຈ່າງປ່າງ. ໂດຍ ກໍເລີຍບໍ່ໄດ້ຝັນພີ່ນ້ອງເນາະ. ກິນເຂົ້າກິນນ້ຳກັບສັງມື້ນີ້ ໄດ້ສັງກິນ? ມື້ນີ້ຍັງບໍ່ໄດ້ກິນເຂົ້າເຊົ້າ. ຍັງບໍ່ໄດ້ກິນເຂົ້າເຊົ້າ. ຕົ້ມຫາງງົວຢູ່. ຕົ້ມຫາງງົວ. ໂດຍ. ວ່າຊິກ້ອຍຫາງງົວໄດ້ເນາະ. ຕົ້ມ ຕົ້ມໃຫ້ເປື່ອຍກ່ອນ. ເປັນຈັ່ງໃດ ປ່ຽນບ່ອນນອນບ່ອນອັນນັ້ນໃໝ່ກະນອນຫຼັບຕື່ນດຽວຄືເກົ່າ? ຄ່ຳບໍ່ ມື້ວານນີ້ມານະ? 5 ໂມງປາຍ 5 ໂມງປາຍ ຈົນມືດເນາະ. ໃຕ້ໄຟນະ ເພື່ອມາຮອດພີ້ແມ່ນບໍ່ ຫຼືວ່າບໍ່ທັນໃຕ້? ຍັງບໍ່ທັນໄດ້ໃຕ້ ກຳລັງເລີ່ມ ກຳລັງເລີ່ມໃຕ້. ແລ້ວບອກລູກບອກອັນນັ້ນຢູ່ວ່າມາພີ້ ມາຢູ່ພີ້ນະ ຫຼືວ່າຈັ່ງໃດ ອ້າຍຈອຍ ຫຼືວ່າບໍ່ໄດ້ບອກເຂົາ? ບໍ່ໄດ້ບອກ ບໍ່ໄດ້ວ່າ. ອ້າວ ງົວຊິບໍ່ເຂົ້າໄປກິນອ້ອຍບໍ່ ບາດນີ້ປະຕູປະຕ່າງເດ້ ເຂົາເຈົ້າຊິບໍ່ໄປອັດ ຊ່ຳບໍ່ຈັກຄັກ. ຄັນວ່າ ເຮືອນຫຼັງນັ້ນບໍ່ມີປະຕູດອກ ເຂົາກໍຖິ້ມວ່າງໄວ້. ເອີ ແບບນີ້ບໍ່ໄດ້ອັດຈັກເທື່ອ ບໍ່ອັດຈັກເທື່ອ. ຢ້ານງົວຄວາຍເຂົ້າກິນກະຢ່າມັນແລ້ວຊັ້ນ. ເບື່ອເຂົ້າ. ບໍ່ໄດ້ບອກເນາະ ມາເລີຍ. ຄ່ຳ ຄ່ຳກໍເລີຍບໍ່ໄດ້ບອກ. ເຂົາບໍ່ເວົ້ານຳກໍຊິໄປບອກໄດ້ຈັ່ງໃດລະ? ເຂົ້າມາຫາຮອດກໍບໍ່ເຫັນຊິບອກ ບໍ່ເຫັນຊິຖາມຫຍັງ ເຂົ້າໄປບອກເຮັດຫຍັງ? ເອີ ຕັດແລ້ວຄືຕັດແລ້ວ. ກໍເລີຍບໍ່ໄດ້ບອກ ບໍ່ໄດ້ໃຫ້ເຂົາເຈົ້າຮູ້ເລີຍວ່າຢູ່ໃສເນາະ. ຄັນຮູ້ຢ້ານມາຫາ ບໍ່ບອກ. ມື້ວານນີ້ມາຮອດພີ້ກໍ 5 ໂມງ ຖືວ່າມືດເຕີບ. ເພິ່ນເຮັດແລ້ວຈັກໂມງຊະ ເຮັດອັນປະກອບຊາເລັງ? 3 ໂມງປາຍໆ. 3 ໂມງປາຍໆ. ເຈົ້າຂັບໄດ້ເສີຍເນາະ. ເຄີຍຂັບມາກ່ອນບໍ່? ແມ່ນ. ເຄີຍຂັບມາກ່ອນ ລາວກໍເລີຍຂັບໄດ້ພີ່ນ້ອງເອີຍ. ຄັນເຮົານີ້ຂັບນີ້ ໂອ້ຍ ພໍແຮງເຮົາລົງຍູ້ໄດ້ດີກວ່າ. ມັນຊິໄປປະງ່າງປະງ່າງໄປທາງຂ້າງນີ້. ມື້ນີ້ບໍ່ໄດ້ໄປທາງໃດເນາະ ສະຫຼຸບວ່າ ບໍ່ໄດ້ໄປທາງໃດ ພັກກ່ອນ. ວ່າບໍ່ໄດ້ໄປດອກ ວ່າກິນເຂົ້າແລ້ວວ່າຊິອອກໄປຖາມວຽກຢູ່ໂຮງງານອັນນ້ຳກ້ອນ. ອອກໄປຖາມວຽກເຮັດຢູ່ໂຮງງານນ້ຳກ້ອນ. ໂດຍ. ບາງເທື່ອເພິ່ນເອົາຄົນເນາະ. ໂດຍ. ພໍໄດ້ມີວຽກເຮັດ ພໍໄດ້ມີງານເຮັດ. ເພາະວ່າຕໍ່ໄປເຮົາມີພາລະຫຼາຍເດ້ນີ້ ຫ້ອງກໍເຊົ່າ ເຂົ້າກໍຊື້. ໂດຍ. ນ້ຳໃນໄຟຟືນບັດນີ້. ທີມງານ ທາງເບົາອີເພິ່ນເຂົ້າມາ ເພິ່ນບໍ່ຮູ້ເນາະ ເພິ່ນກໍບໍ່ຮູ້ພີ່ນ້ອງເອີຍ ເພາະວ່າມັນກໍມີຫຼາຍບ່ອນ ບ້ານພັກນະ ມີຫຼາຍບ່ອນກໍບໍ່ຮູ້ຄືກັນ. ເມື່ອກີ້ນີ້ກໍທາງບ່າວບອດອອກໄປລັດເອົາພີ່ນ້ອງເອີຍ. ບ່ອນຈຸດຟືນຈຸດໄຟຢູ່ໃສຊະນີ້? ຢູ່ຫຼັງບ້ານ ຢູ່ຫຼັງບ້ານທາງນັ້ນ ຊິມີຄົວໃຫ້. ອັນຫ້ອງນີ້ ຢູ່ໃນທາງໃນນີ້ແຫຼະ ແຕ່ມັນເປັນຫຼັງບ້ານ ເພິ່ນເຮັດຫຼັງບ້ານເຮັດກິນ ຕໍ່ກັບຫ້ອງນ້ຳບໍ່? ໂດຍ. ອັນຫ້ອງນີ້ມີຄົນພັກຢູ່ບໍ່ນີ້? ມີ ເພິ່ນໄປເຮັດວຽກກາງເວັນກາງຄືນ ເປັນຫວຽດ. ໂອ້ ຫວຽດ. ເຂົາກໍພັກຜົວເມຍ. ເພິ່ນໃກ້ອັນກຸດຈີນນີ້ ເພິ່ນເປີດຕູ້ນີ້ຊິບໍ່ຕຶ້ມໆບໍ່ນີ້ເນາະ? ມື້ຄືນກໍເປີດ ເພິ່ນມາກິນເຂົ້າ ແບບວ່າເຂົາ ເວລາເຂົາກິນເຂົ້າ ເຂົາມາກັນຫຼາຍຄົນ ມານັ່ງກິນເຂົ້າຮ່ວມ. ໂດຍ ໝູ່ຄູ່ເພິ່ນມາ ກິນແລ້ວເພິ່ນກໍແຍກຫ້ອງກັນ. ໂດຍ ເຂົາຢູ່ພັກໃກ້ກັນຫຼາຍຫ້ອງ ແຕ່ມາກິນເຂົ້າລວມກັນ. ເຂົາມາຫຼິ້ນມາ ແມ່ນ ກິນເຂົ້າຮ່ວມກັນ. ແມ່ນ. ເພາະວ່າມັນ ຊ່ວງນີ້ມັນຈະໃກ້ຊ່ວງກຸດຈີນເນາະ. ໂດຍ. ງາມເນາະ. ລົດໃໝ່ປ້າຍແດງ ລອງດູບໍ່ວ່າຂຶ້ນນັ່ງດູ. ຂ້ອຍລອງມັນຊິເພ ບ່າຍໆເພເດີ. ເປັນໂທດບໍ່? ເອົ້າ ຂອງລາວບໍ່ນີ້ກໍໄດ້. ຊື້ໃໝ່ເດ້ຫະ. ຊື້ໃໝ່. ມັນບໍ່ມີລົດປ້າຍເດ້. ຊື້ໃໝ່ເດ້ຫະ. ນີ້ແຫຼະພີ່ນ້ອງເອີຍ ລົດໃໝ່ປ້າຍ ປ້າຍກໍ 93 ມີຄົນຢູ່ຫ້ອງນີ້ເນາະ. ມີແລ້ວ ຫວຽດ ວານນີ້ບໍ່ທັນເຫັນໂຕຊ້ຳ ມື້ນີ້ເຫັນແລ້ວເນາະ. ນີ້ບໍ່? ເອົ້າ ຫວຽດ ເຂົາໄປເຮັດວຽກ. ສຳບາຍດີເດີເອື້ອຍເດີ. ນີ້ບໍ່ ມາຢູ່ນີ້ບໍ່? ເຄີຍຢູ່ນີ້ບໍ່? ບໍ່ ຢູ່ຂ້າງໆ ເມື່ອກ່ອນຢູ່ຂ້າງໆ. ຄົນລະຕຶກ. ໂດຍ ໂດຍ ໂດຍ. ໂອ້ຍ ວ່າຊິຊື້ອັນເອັມລັອກເອັມຮ້ອຍມາສູ່ ໃສຮ້ານນີ້ ໄກບໍ່ຢູ່ນີ້? ຮ້ານເອື້ອຍນີ້ລະ ທີ່ເຈົ້າຂອງຫ້ອງ. ຊິຍ່າງໄປນີ້ ທາງຫຼັງ ນີ້. ໜ້າໂຮງງານນີ້ ຍ່າງໄປໃນລົດນີ້. ເບິ່ງ ເບິ່ງ ຂ້ອຍເຂົ້າມາທາງນີ້ ສຳພາດບ່າວບອດ. ຂ້ອຍຊື້ ໄຜແລ້ວ ນ້ຳ ຂ້ອຍບໍ່ຮູ້ນະ ຖາມລາວ ຖາມລາວວ່າເຂົ້າບໍ່ທັນໄດ້ກິນຢູ່ດຽວນີ້ນະ. ຕຳ ຍັງເຮັດແນວກິນ ຍັງຕົ້ມແນວກິນຢູ່. ຕຳໝາກຖົ່ວມາກິນນະຊັ້ນນະ. ໝາກຖົ່ວກໍຊື້ມາແລ້ວ. ເວົ້າຫຍອກ ຂ້ອຍກິນແລ້ວຂ້ອຍນະ. ບ່າວບອດເວົ້າສ່ຳຕາເຫັນອັນນີ້ຫະ. ຮະ? ເວົ້າຄືຕາເຫັນແທ້ນີ້. ເວົ້າຄືຕາເຫັນໄປໄດ໋. ບ່າວບອດເວົ້າວ່າຕຳໝາກຖົ່ວ. ອ້າວ ຂ້ອຍເຫັນເນາະ ຫັ້ນນະ ຂ້ອຍເຫັນລະ. ອັນນີ້ບ່າວວຽງໄຊກໍໄດ້ ນັ່ງເຫງົາຫຍັງຫັ້ນນະ. ເບິ່ງໂມງບໍ່ ມັນຈັ່ງ ມື້ໃດຫວຽດກິນຄືນນີ້ເບິດເປັນສາມແກັດ ພໍ່ຈ້ອຍຈົນບໍ່ໄດ້ຍ້ອນ. ແມ່ນບໍ່? ພໍ່ຈ້ອຍບໍ່ໄດ້ອອກມາຊຸມນຳເພິ່ນບໍ່? ບໍ່ໄດ້ມານັ່ງວ່ານຳເພິ່ນ.